ປີໜຶ່ງທີ່ຜ່ານມາ ນ້ອງນະໄປເຮັດຫຍັງມາ? ກະມີຄອມເມັນຫຼາຍແຮງທີ່ວ່ານ້ອງຫັ້ນໄປລັກມີແຟນ, ບາງຄົນກະວ່າໄປເມກາ ໄປເຮັດທຸລະກິດຢູ່ເມກາ. ຫາວ່າ. ສະບາຍດີ ສະບາຍດີພີ່ນ້ອງ, ນ້ອງສາຍແວວທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ, ທັງພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. Welcome to my channel. ພົບກັນທີ່ມຸມເກົ່າມຸມເດີມຂອງເຮົາເນາະທຸກຄົນ. ຊ່ວງນີ້ຂໍໝົກໂຕຢູ່ໃນຫ້ອງກ່ອນ ເພາະວ່າຢູ່ທາງນອກແດດແຮງ, ແດດແບບແດດອີ່ຫຼີ ແລ້ວກະໄໝ້ເລີຍທຸກຄົນ. ອັນນີ້ນ້ອງກະກັບມາຕາມຄຳສັນຍາເນາະ, ເພາະວ່າມື້ວານນີ້ນ້ອງກະໄດ້ລົງຄລິບແຈ້ງໄປວ່າໂຕເອງກັບມາເຮັດຄລິບແລ້ວ. ນ້ອງກະດີໃຈແຮງທີ່ວ່າມີຫຼາຍຄົນມາຄອມເມັນເນາະ, ຫຼາຍຄົນມາໃຫ້ກຳລັງໃຈ ແລະ ຫຼາຍຄົນກະຄິດຮອດນ້ອງ ແລ້ວກະເຮົາກະຄິດຮອດທຸກຄົນຄືກັນ. ດີໃຈທຸກຄົນ, ບໍ່ຄິດວ່າຄລິບແລກທີ່ວ່າ ຫຼັງຈາກທີ່ບໍ່ໄດ້ລົງຄລິບດົນ ຊິມີຄົນເບິ່ງຕັ້ງ 2000. ດີໃຈແຮງ, ຂອບໃຈທຸກຄົນເດີ ແລ້ວກະນ້ອງຂອບໃຈທຸກໆຄອມເມັນເນາະ. ຄືມື້ວານນີ້ນ້ອງກະໄດ້ລົງຄລິບຖາມເລື່ອງປ່ຽນຊື່ຊ່ອງໃໝ່ ແລ້ວກະຫຼາຍຄົນກະຄອມເມັນວ່າ ບໍ່ປ່ຽນດອກ ຊື່ນີ້ກະດີຢູ່ແລ້ວ. ຄັນວ່າບໍ່ປ່ຽນກະບໍ່ປ່ຽນຊະທຸກຄົນ, ໃຊ້ຊື່ນີ້ແຫຼະເນາະ ຖ້າວ່າທຸກຄົນບໍ່ຢາກໃຫ້ປ່ຽນວ່າຊັ້ນຊະ. ໂອເຄເນາະ, ແລ້ວກະເຮົາກະຊິມາເວົ້າເລື່ອງທີ່ເຮົາໂຈະກັນໄວ້ມື້ວານນີ້ ກະຄືໃນປີກ່ອນນະ ປີໜຶ່ງທີ່ຜ່ານມາເນາະ ນ້ອງນະໄປເຮັດຫຍັງມາ? ກະມີຄອມເມັນຫຼາຍແຮງທີ່ວ່ານ້ອງຫັ້ນໄປລັກມີແຟນ, ບາງຄົນກະວ່າໄປເມກາ ໄປເຮັດທຸລະກິດຢູ່ເມກາ. ຫາວ່າ ນ້ອງບໍ່ເຄີຍໄປອາເມລິກາຈັກເທື່ອເນາະທຸກຄົນ, ຍັງບໍ່ເຄີຍເລີຍໃນຊີວິດນີ້. ແລ້ວກະນ້ອງກະຖາມວ່າ ຄືຮູ້ ໄມ່ເຄີຍໄປອາເມລິກາເລີຍ ຄືຮູ້ວ່າໄປ? ແລ້ວເພິ່ນກະເວົ້າວ່າ ມີສາຍງານ. ສາຍງານເຈົ້ານີ້ບໍ່ໄດ້ເລື່ອງເດີອ້າຍເດີ ພາດເດີ. ແລ້ວກະມີຄົນວ່ານ້ອງຫັ້ນໄປລັກມີແຟນ ເພິ່ນວ່າ. ຄັນມີແຟນກະຊິບໍ່ລັກດອກທຸກຄົນ, ມີແຟນກະຊິມີໂລດຊະ, ໂສດມາດົນແລ້ວເນາະ. ເວົ້າຄືວ່າໂຕເອງຫຼາຍປີລະ, ກະຫຼາຍຢູ່ໃດ໋ທຸກຄົນ. ຫັ້ນແຫຼະ ບໍ່ເວົ້າຫຼາຍຢາຍຫາ. ໂອເຄເນາະ, ເຂົ້າປະເດັນເຮົາເລີຍ, ກະຄືທຸກຄົນຖ້າຫຼາຍວ່ານ້ອງໄປເຮັດຫຍັງມາ. ເຮົາຊິເວົ້າໃຫ້ຟັງ. ນ້ອງຫັ້ນໄດ້ໄປເຮັດວຽກຢູ່ຫຼວງພະບາງທຸກຄົນ. ມັນເລີ່ມຈາກການທີ່ວ່ານ້ອງໄປທ່ຽວກັບຄອບຄົວເນາະ. ຖ້າວ່າທຸກຄົນເຫັນນ້ອງລົງຄລິບຫວ່າງກ່ອນເນາະ, ທຸກຄົນກະຊິເຫັນວ່ານ້ອງໄປທ່ຽວຫຼວງພະບາງ. ແລ້ວກະຊ່ວງນັ້ນກະເປັນຊ່ວງທີ່ນ້ອງຫັ້ນເບື່ອແດ່ ເບື່ອໂຕເອງທຸກຄົນ, ເບື່ອທີ່ເຮັດອີ່ຫຍັງຈ້ຳຈີ ຄືເວົ້າໄປມື້ວານນີ້ເນາະ. ກະເລີຍຄິດວ່າຢາກລອງຫາແນວເຮັດບໍ ເຮັດຫຍັງດີຫວາໃນຊີວິດນີ້, ຢາກລອງເຮັດສິ່ງໃໝ່ໆແດ່. ກະເລີຍໄປທ່ຽວກ່ອນ. ຕອນນັ້ນນ້ອງກະໄປທ່ຽວກັບຄອບຄົວ, ໄປທ່ຽວວັງວຽງ ແລ້ວກະວຽງຈັນ ແລ້ວກະຫຼວງພະບາງເນາະ. ແລະ ກັບມາກະ ອຸ້ຍ ຕັດສິນໃຈວ່າຢາກໄປຫຼວງພະບາງເວີຍ, ເພາະວ່າຕອນຢູ່ຫຼວງພະບາງນະ ມັກຟີລຫຼວງພະບາງແຮງທຸກຄົນ, ຄືແບບຕົກຫຼຸມພາງແລ້ວນະ, ຖ້າຜູ້ໃດໄປກະຊິມັກແຮງ. ແຕ່ວ່າມັນກະແລ້ວແຕ່ຄົນເນາະ, ສຳລັບນ້ອງ ນ້ອງມັກແຮງ ເພາະວ່າມັນເປັນຟີລແບບ easy easy slow ແດ່ເນາະທຸກຄົນເນາະ. ແລ້ວກະບອກອ້າຍວ່າຢາກໄປຢູ່ຫຼວງພະບາງ, ຢາກໄປລອງເຮັດອີ່ຫຍັງຢູ່ຫັ້ນ, ເຮັດຫຍັງກະໄດ້ທຸກຄົນ, ເພາະວ່າມັກຢູ່ບ່ອນນັ້ນແຮງ. ລະອ້າຍກະເລີຍມີໝູ່ຂອງເພິ່ນເນາະ ທີ່ເພິ່ນຮັກແພງກັນ, ເພິ່ນກະເປີດຮ້ານຢູ່ຫັ້ນ, ນ້ອງກະເລີຍໄດ້ໄປເຮັດຢູ່ຫັ້ນເນາະທຸກຄົນເນາະ. ດີໃຈທຸກຄົນທີ່ວ່າທີ່ຜ່ານມານ້ອງກະໄດ້ລອງເຮັດອັນໃໝ່ໆ, ໄດ້ມີໂອກາດໄປເຮັດວຽກຢູ່ຫັ້ນ. ກະເຈົ້າຂອງຮ້ານກະໃຈດີເນາະທຸກຄົນ, ເພິ່ນດີກັບນ້ອງແຮງ. ນ້ອງໄປຢູ່ຫັ້ນຄົນດຽວ, ໄປຢູ່ບໍ່ມີຜູ້ໃດເລີຍ, ບໍ່ມີໝູ່ ບໍ່ມີກອງ, ລາວກະໃຫ້ຫ້ອງພັກນ້ອງ ແບບຢູ່ ລາວແບບເທກແຄນ້ອງດີແຮງ, ນ້ອງກະຢູ່ໄດ້ເປັນປີເນາະ. ທຳອິດກະລັງເລຢູ່ວ່າ ຊິເປັນແນວໃດ. ເຮົາເຄີຍໄປແຕ່ຫຼິ້ນ ໄປເລາະໄປຫຼິ້ນ, ມັນກະບໍ່ຄືກັບວ່າໄປເຮັດວຽກຫັ້ນນະທຸກຄົນ. ແລະ ເທື່ອນີ້ແມ່ນຕັດສິນໃຈໄປເຮັດວຽກ ແລ້ວກໍໄປຢູ່ຄົນດຽວ ແລະ ນ້ອງໂຊກດີທີ່ວ່າມີໝູ່ຂອງອ້າຍເນາະ. ຂອບໃຈອ້າຍໆທີ່ວ່າດູແລນ້ອງ, ຂອບໃຈຫຼາຍໆ. ແລ້ວໄປຢູ່ຫັ້ນນະທຸກຄົນ, ເຮົາກໍໄດ້ຮຽນຮູ້ອີ່ຫຍັງໃໝ່ໆເນາະ, ອີ່ຫຍັງທີ່ບໍ່ເຄີຍເຮັດກໍໄດ້ເຮັດ, ອີ່ຫຍັງທີ່ບໍ່ເຄີຍລອງກໍໄດ້ລອງ, ໄປເປີດປະສົບການໃໝ່ໆ, ໄດ້ຮຽນຮູ້ຄົນໃໝ່ໆ. ຮູ້ສຶກດີໃຈ, ແຕ່ວ່າກະຖາມວ່າເສຍດາຍທາງຢູທູບບໍ່? ເສຍດາຍທຸກຄົນ, ແຕ່ວ່າກະຢາກຕັດສິນໃຈເຮັດຢ່າງໃດຢ່າງໜຶ່ງ. ຄືນ້ອງເວົ້າໃຫ້ຟັງມື້ວານນີ້ວ່າ ເຮົາຢາກລອງເຮັດທັງສອງຢ່າງພ້ອມໆກັນ, ແຕ່ວ່າໃນຄວາມເປັນຈິງລະມັນເຮັດບໍ່ໄດ້ທຸກຄົນ. ເຮັດວຽກຢູ່ຫັ້ນ ເຮົາໄດ້ເຮັດອີ່ຫຍັງທີ່ແບບເຮົາບໍ່ເຄີຍເຮັດມາກ່ອນ. ແລ້ວຖາມວ່າເຮັດວຽກຢູ່ຫັ້ນດີ ເປັນຫຍັງຄືກັບມາ? ເພາະວ່ານ້ອງຕັ້ງເປົ້າໝາຍວ່າຢາກເຮັດຢູ່ຫັ້ນກະປະມານ 1 ປີກະພໍແລ້ວເນາະ, ເຮັດຢູ່ຫັ້ນ 1 ປີ. ແຕ່ຄອບຄົວນ້ອງເວົ້າຈັ່ງໃດ ທຸກຄົນຮູ້ບໍ່? ຄອບຄົວນ້ອງຄິດວ່ານ້ອງບໍ່ໜ້າລອດດອກ, 2 ເດືອນຄືຊິກັບມາແລ້ວ. ແຕ່ນ້ອງກະຕັ້ງໃຈຢູ່ຫັ້ນເປັນປີເນາະທຸກຄົນເນາະ. ສຸດທ້າຍນ້ອງກະບັນລຸເປົ້າໝາຍແລ້ວ. ເປົ້າໝາຍຕອນນັ້ນຂອງນ້ອງກະຄືຢາກໄປຢິມ, ແຄ່ຢາກມີວຽກເຮັດ ແລ້ວກະໄປຢິມ ແລ້ວກະພໍ. ສະຫຼຸບແລ້ວກະນ້ອງກະໄປເຮັດວຽກຢູ່ຫຼວງພະບາງມາ, ກະຄືນ້ອງເປັນສາວຫຼວງພະບາງ 1 ປີເລີຍທຸກຄົນ. ຖາມວ່າເວົ້າຫຼວງພະບາງເປັນບໍ່? ເຂົາເຈົ້າເວົ້າມ່ວນແຮງ, ສຳນຽງເຂົາມ່ວນໆ ແຕ່ວ່າເຮົາເວົ້າບໍ່ເປັນເນາະ. ຕອນທີ່ວ່ານ້ອງເຮັດວຽກຢູ່ຫັ້ນນະ ນ້ອງແບບສຳນຽງແບບພ້ຽນເລີຍທຸກຄົນ. ມັນມີເທື່ອໜຶ່ງທີ່ວ່າ ມັນມີລູກຄ້າເນາະ ຄົນໜຶ່ງທີ່ວ່າລາວມາ ລາວເປັນຄົນວຽງນີ້ແຫຼະ. ນ້ອງກໍເວົ້າໄຕ້ປົກໆໆ ເວົ້າແບບນີ້ແຫຼະ ສຳນຽງເຮົານີ້ແຫຼະ. ລາວກໍເລີຍເວົ້າວ່າ ເອົ້າ ມາເຮັດວຽກຢູ່ຫຼວງພະບາງກໍຕ້ອງເວົ້າຫຼວງພະບາງຕົວະ. ຫຼັງຈາກທີ່ວ່າໄດ້ຍິນເອື້ອຍຜູ້ນັ້ນເວົ້າ ນ້ອງກໍເກັບໄປຄິດເນາະ ແລ້ວນ້ອງກໍເວົ້າພ້ຽນທຸກຄົນ ເວົ້າສຳນຽງພ້ຽນປະມານ 1 ເດືອນ 2 ເດືອນນີ້ແຫຼະ 1 ເດືອນປະ 2 ເດືອນ ແຕ່ກໍຈື່ບໍ່ໄດ້. ຮູ້ສຶກວ່າຕົວເອງບໍ່ເປັນຕົວຂອງຕົວເອງ ແລ້ວກໍພ້ຽນເນາະ ເວລາເວົ້າກໍພ້ຽນ ເວົ້າ ບໍ່ຮູ້ຊິອະທິບາຍຈັ່ງໃດນະທຸກຄົນ. ຮູ້ສຶກພ້ຽນ ແລ້ວກໍຮູ້ສຶກບໍ່ເປັນໂຕຂອງຕົວເອງ ແລະ ສຸດທ້າຍນ້ອງກໍມາຕະໜັກໄດ້ວ່າ ເອີ ເວົ້າກະຢ່າງເຂົາເວີຍ ມີຄົນດຽວເວົ້າກະຢ່າງ ແລະ ສຸດທ້າຍເຮົາກໍຕ້ອງເປັນໂຕຂອງເຮົາເອງ ເຮົາກໍຕ້ອງເວົ້າສຳນຽງເຮົາເອງ ແບບຢາກລອງເວົ້າ ແຕ່ມັນພ້ຽນຫັ້ນນະ ທຸກຄົນເຂົ້າໃຈບໍ່? ຟີລນັ້ນແຫຼະ. ກໍເລີຍວ່າ ເອີ ບໍ່ເວົ້າແຫຼະ ໄມ່ເອົາແລ້ວ ເປັນຄົນຈຳປາສັກຄືເກົ່ານີ້ແຫຼະທຸກຄົນ. ເວົ້າຫຼວງພະບາງບໍ່ເປັນ ປ່ອຍເຂົາເຈົ້າເວົ້າຊະ ເຂົາເຈົ້າເວົ້າມ່ວນ ເວົ້າມ່ວນແຮງໆ ແຕ່ວ່າເຮັດນຳບໍ່ໄດ້ເນາະ. ແລ້ວບ່ອນທີ່ວ່າມັນມ່ວນກັບການໄປຢູ່ຫັ້ນ ກໍຄືເຂົາເຈົ້າມັກລໍ້ນ້ອງເລື່ອງສຳນຽງນີ້ແຫຼະ. ເວລານ້ອງເວົ້າຫຍັງ ເຂົາເຈົ້າກໍຊິແບບເວົ້າໄຕ້ ແຕ່ເຂົາກໍເວົ້າໄຕ້ບໍ່ເປັນຄືກັນ. ກໍພໍໄດ້ຫົວເນາະທຸກຄົນ ເວລາເຂົາເຈົ້າສອນສຳນຽງເຮົາ ແລ້ວມັນບໍ່ຄື ແລ້ວເວລາເຂົາເຈົ້າສອນສຳນຽງເຮົາຫັ້ນນະ ມັນໜ້າຮັກເນາະທຸກຄົນ ແຕ່ວ່າມັນກະແບບຢາກຫົວຢູ່ໜ້ອຍໜຶ່ງ. ບໍ່ແມ່ນຢາກຫົວແບບໜ້າກຽດເດ້ທຸກຄົນ ຢາກຫົວແບບໜ້າຮັກເນາະ. ມັນກະຄິດວ່າຄືຊິຟີລດຽວກັນລະ ທີ່ວ່າເຮົາສອນສຳນຽງເຂົາ ຟີລດຽວກັນທີ່ວ່າມັນບໍ່ຄືນີ້ແຫຼະທຸກຄົນ. ເພາະວ່າແຕ່ລະທ້ອງຖິ່ນກະມີສຳນຽງທີ່ແຕກຕ່າງກັນເນາະ. ສຸດທ້າຍກະເຄຍປະເດັນແລ້ວເດີທຸກຄົນ ນ້ອງມາແຕ່ເຮັດວຽກຢູ່ຫຼວງພະບາງເນາະ ກໍເລີຍວ່າລາວົງການຢູທູບໄປເປັນປີ. ຕອນນີ້ກະກັບມາຄືເກົ່າແລ້ວ. ເຮົາກະໜ້າຈະຈົບຄລິບໄວ້ພຽງເທົ່ານີ້ທຸກຄົນ. ດຽວຄລິບໜ້າກະຊິມາໃໝ່ ຊິມາດຸກ່ອນເກົ່າທຸກຄົນ ຊິຕັ້ງໃຈເຮັດໃຫ້ມັນດີກ່ອນເກົ່າເນາະ. ຂອບມົກຂອບໃຈທຸກຄົນຫຼາຍໆ ທີ່ວ່າເບິ່ງຄລິບວິດີໂອນ້ອງແຕ່ຕົ້ນຈົນຈົບ ຂອບໃຈອີ່ຫຼີ. ຂອບໃຈທຸກຄົນທີ່ວ່າຄອມເມັນເດີ ຂອບໃຈຫຼາຍໆເນາະ. ສຳລັບຄລິບນີ້ນ້ອງກະຈະຂໍລາທຸກຄົນໄປກ່ອນເດີ. ເຈີກັນຄລິບໜ້າ ບາຍບາຍ ສະບາຍດີ.